ພູມໃຈ ດີໃຈແຮງທີ່ແບບເພິ່ນມາໃຫ້ແນວເຄື່ອງກິນ ເຄື່ອງກິນຂອງໃຊ້ເນາະ. ແມ່ນ ເຂົ້າກັບເງິນ. ເງິນເພິ່ນໃຫ້ເທົ່າໃດ? ເງິນເພິ່ນໃຫ້ເມື່ອວານນີ້ 100,000 ມື້ນີ້ 100,000. ອໍ. ກໍແລ້ວຢາກເຫັນ ຢາກເຫັນ ວ່າເພິ່ນໄດ້ໃຫ້ຫຍັງແດ່ນະ. ນ້ອງພາໄປເບິ່ງໄດ້ບໍ່? ໄດ້. ກາບສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທັງໃນລາວ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາກັບທີມງານຄືເກົ່າ ທີມງານບ່າວຕຽງທອງເນາະ ແຕ່ວ່າຕຽງທອງເພິ່ນກໍເກັບງານຢູ່ຫັ້ນເນາະ ແຕ່ວ່າທີມງານເຮົາກໍມາຖ່າຍທາງເຮືອນນ້ອງດື່ມຄືເກົ່າເນາະ. ໄປ ສະບາຍດີແດ່. ສະບາຍດີ ສະບາຍດີ. ໄປ ໄປ ໄປນຳກັນເລີຍພີ່ນ້ອງ. ເດ້ ນ້ອງໄດ້ຢູ່ນີ້ແລ້ວເດ້ນ້ອງ. ສະບາຍດີນ້ອງ. ສະບາຍດີເດີ. ເຮັດຫຍັງຢູ່ນີ້? ລ້າງຖ້ວຍ. ອໍ ລ້າງຖ້ວຍ. ລ້າງຖ້ວຍ. ເອົາຫຍັງລ້າງເນາະ? ເອົາມືລ້າງ. ປາດເຖີ ບໍ່ມີສັນໄລບໍ່? ບໍ່. ບໍ່ມີສັນໄລ. ເອົາເຈັດ ມີຫຍັງຊິຖາມນ້ອງບໍ່? ກະບໍ່ມີຫຍັງຫຼາຍ ຢາກມາຖາມຄວາມຮູ້ສຶກຂອງນ້ອງນະ ນ້ອງໄດ້ຮັບເຄື່ອງຈາກອ້າຍຕຽງທອງ. ໂອ້ ທີ່ໄດ້ຮັບເຄື່ອງຈາກອ້າຍຕຽງທອງຫັ້ນບໍ່? ກໍຢາກຖາມຄືກັນ. ຄວາມຮູ້ສຶກຈັ່ງໃດ? ຄວາມຮູ້ສຶກພູມໃຈ ດີໃຈແຮງທີ່ແບບເພິ່ນມາໃຫ້ແນວເຄື່ອງກິນ. ເຄື່ອງກິນຂອງໃຊ້ເນາະ. ແມ່ນ ເຂົ້າກັບເງິນ. ເງິນເພິ່ນໃຫ້ເທົ່າໃດ? ເງິນເພິ່ນໃຫ້ເມື່ອວານນີ້ 100,000 ມື້ນີ້ 100,000. ອໍ. ກໍແລ້ວຢາກເຫັນ ຢາກເຫັນ ວ່າເພິ່ນໄດ້ໃຫ້ຫຍັງແດ່ນະ. ນ້ອງພາໄປເບິ່ງໄດ້ບໍ່? ໄດ້. ໄປ. ຖຽງໃຫ້ເມື່ອວານ ກິນເບິດ ແນວອັນນັ້ນ ຫິວແຮງ. ກິນຫຍັງ? ກິນອັນນັ້ນ ຂະໜົມ. ຂະໜົມ. ຂໍອະນຸຍາດເຂົ້າໃກ້ເດີ ຢາກຈະເຂົ້າໃກ້ແລ້ວເຈັບ ບໍ່ໄດ້ຍິນສຽງນ້ອງເວົ້າ. ແນວໃດ? ລາວໃຫ້ຫຍັງມື້ວານນີ້? ມື້ວານນີ້ອ້າຍຕຽງທອງເພິ່ນໄດ້ໃຫ້ຫຍັງແດ່ ແລ້ວກໍນ້ອງໄດ້ໃຊ້? ນົມເພິ່ນໃຫ້ແພັກໜຶ່ງ. ເບິດເລີຍບໍ່? ເບິດເລີຍ ຂ້ອຍກິນ ປາດ ຄືກິນໄດ້ແທ້. ຊົງແບບ ແນວຢາກແຮງ ອີກຢ່າງກໍຫິວເຂົ້າແຮງ. ອໍ ບັດເງິນອ້າຍຕຽງທອງໃຫ້ມື້ວານເດ້ ໃຊ້ເບິດແລ້ວບໍ່? ຍັງ. ບໍ່ທັນໃຊ້ພໍກີບເນາະ. ຍັງ. ບັດມື້ນີ້ເດ້ ລາວໃຫ້ຫຍັງແດ່? ມື້ນີ້ລາວໃຫ້ໄຂ່. ລາວໃຫ້ໄຂ່ແຕະໜຶ່ງພີ່ນ້ອງ ແລ້ວກະຜັກກາດ. ຍິນອ້າຍຕຽງລາວວ່າ ນ້ອງມັກກິນຜັກແມ່ນບໍ່? ແມ່ນ. ມັກສຸດບໍ່ນີ້? ເຮົາເຫັນໃນຄລິບ. ແມ່ນ. ເຫັນໃນຄລິບອ້າຍຕຽງທອງ ແບບວ່າອ້າຍຕຽງທອງຖາມວ່າຢາກກິນຫຍັງຫຼາຍສຸດ ຕອນນີ້ ຄືຢາກກິນຜັກ. ແມ່ນ. ອ້າຍຕຽງເພິ່ນກໍເລີຍຈັດມາໃຫ້ເນາະ. ແມ່ນ. ມື້ວານນີ້ກໍມານຳກັນ ແຕ່ວ່າກໍບໍ່ໄດ້ເບິ່ງຕອນລາວຖ່າຍນະ. ແມ່ນ ເພາະວ່າເຮົາເຮັດວຽກຂອງເຮົານະ. ແມ່ນ ເຮົາກໍມີວຽກຂອງເຮົາ ແລ້ວກໍມີຫຍັງແດ່? ແລ້ວກໍມີໝາກກ້ຽງ. ໝາກກ້ຽງ. ໝາກກ້ຽງ. ມີຫຍັງແດ່? ລູກຊີ້ນ. ໂອ້ ລູກຊີ້ນ. ລູກຊີ້ນນີ້ ແຈ່ວນຳ ມັນມີແຈ່ວນຳຢູ່ໃນ. ລູກຊີ້ນນີ້ນ້ອງເອົາໄປໃສ່ຕູ້ເຢັນເລີຍເດີ ຖ້າບໍ່ໃສ່ຕູ້ເຢັນນີ້ກິນບໍ່ໄດ້ແລ້ວເດ້ນີ້. ໂດຍ. ທັງລູກຊີ້ນແລ້ວກໍທັງແຈ່ວນີ້ໄປໄວ້ຕູ້ເຢັນເລີຍ. ແມ່ນ. ແລ້ວກະ ຂະໜົມເອລເຊ. ບໍ່ທັນໄດ້ກິນວ່າ. ກິນເລີຍເນາະ. ຈະກິນໂລດ. ເອີ ກິນໂລດ. ແກະກິນໂລດ. ຄັນຢາກບໍ່ຕ້ອງເກງໃຈ ກິນໂລດ. ແລ້ວກະເຂົ້າ 30 ໂລ. ເຂົ້າ 30 ໂລ ເພາະວ່າອ້າຍຕຽງລາວແບ່ງໃຫ້ເອື້ອຍຄົນຢູ່ຫັ້ນນະ. ແມ່ນ ມັນກໍຫຼາຍເຂດ ຫຼາຍບ່ອນຫັ້ນນະ. ແມ່ນ ແຕ່ບ່ອນດຽວກັນ. ຊິໃຫ້ເບິດ 100,000 ລາວໃຫ້. ໂອ້ ເງິນ 100,000 ອີກ. ນ້ອງຄິດວ່າເຂົ້າສ່ຳນີ້ນ້ອງກິນໄດ້ປະມານຈັກມື້? 3 ເດືອນ. 3 ເດືອນບໍ່? 3 ເດືອນ ຖືວ່າ ເພາະວ່າກິນຜູ້ດຽວເນາະ. ແມ່ນ. ກິນຜູ້ດຽວ ກໍແມ່ນແລ້ວພີ່ນ້ອງ ວ່າກິນຜູ້ດຽວ ພີ່ນ້ອງ. ຢູ່ເຮືອນຄົນດຽວເນາະ. ພໍ່ແມ່ເດ້? ເສຍແລ້ວ. ເສຍດົນແລ້ວບໍ່? ເສຍດົນແລ້ວ. ຂໍອະນຸຍາດຖາມນ້ອງ ຄວາມ ວາມສຸກທີ່ນ້ອງມີ ຄວາມອົບອຸ່ນທີ່ນ້ອງມີນະ ເທົ່າທີ່ເຄີຍມີມາແຕ່ນ້ອງຈຳຄວາມໄດ້ນີ້ ຢູ່ໃສ ຢູ່ບ່ອນໃດ ແລ້ວກະແນວໃດ? ຄວາມສຸກທີ່ເຄີຍໄດ້ຮັບບັດນະ ຄວາມສຸກທີ່ເຄີຍໄດ້ຮັບແຕ່ຕອນນັ້ນຮອດປັດຈຸບັນນີ້. ຄວາມສຸກ ແມ່ນ ຄວາມທຸກນີ້ບໍ່ຢາກຖາມນະ ຄວາມທຸກມັນຫຼາຍ ແລ້ວ ຄວາມສຸກເລີດ ແລ້ວກໍ ຮູ້ສຶກວ່າໂຊກດີນະ ຮູ້ສຶກວ່າດີໃຈນະ ໃນຕອນໃດ? ຄວາມຮູ້ສຶກ ໂຊກດີ ໂຊກດີ ແຕ່ມື້ວານໄດ້ພໍ້ໄດ້ເຫັນອ້າຍຕຽງ ອ້າຍຕຽງ ອ້າຍຕຽງທອງ ໂດຍ ອ້າຍຕຽງທອງ. ໂອ້ ຮູ້ສຶກໂຊກດີບໍ່ ໄດ້ເຫັນອ້າຍເນາະ? ແມ່ນ ຮູ້ສຶກໂຊກດີ ໂຊກດີ ແລ້ວກະບັດເຫັນແລ້ວດີ ຖືກໃຈ ຫຼືວ່າເສຍໃຈໄດ້ເຫັນເພິ່ນນະ? ດີໃຈ ດີໃຈເນາະ ດີໃຈ ດີໃຈແຮງ ຈົນໂຕສັ່ນຍິກໆ. ບໍ່ວ່າແຕ່ນ້ອງ ຜູ້ອ້າຍກໍຕອນພໍ້ໃໝ່ໆເນາະ ແມ່ນ ເຮົາກໍດີໃຈ. ອ້າຍກຳລັງກິນເຝີຫັ້ນ ກຳລັງກິນເຝີສອງຄຳ ແລ້ວບໍ່ກິນເລີຍ. ພວກອ້າຍກໍ ໂອ້ຍ ຄວາມວ່າດີໃຈໄດ້ພໍ້ທາງອ້າຍບ່າວຕຽງທອງຊີ້ ກໍດີໃຈ ຄືເຮົາໄດ້ຮູ້ຊື່ສຽງຮຽງນາມລາວກໍແຕ່ດົນແລ້ວເນາະ. ແມ່ນ ເພາະເຮົາກໍເປັນຄົນຜູ້ໜຶ່ງແບບວ່າມັກຖ່າຍຄລິບແດ່ ແລ້ວກໍຈັບໂທລະສັບແດ່ ກໍເຫັນໃນໂທລະສັບ ກໍຄິດຢູ່ຕ້ອງມີມື້ໜຶ່ງເຮົາໄດ້ພໍ້ກັນ ກໍໄດ້ພໍ້ກັນອີ່ຫຼີ ກໍຄືບໍ່ຕ່າງຈາກນ້ອງດອກ. ເອີ ເອົ້າ ຂໍອະນຸຍາດຖາມອີກ ນ້ອງຊື່ຫຍັງ ລືມແລ້ວ. ຊື່ດື່ມ ຊື່ດື່ມເນາະ ອາຍຸຈັກປີ? 20 ປີ. 20 ປີ. ປົກກະຕິນີ້ນ້ອງເຮັດວຽກຫຍັງແຕ່ລະມື້? ຕອນມີເຂົາຈ້າງກໍຮັບຈ້າງ ຕອນບໍ່ມີກໍຢູ່ຈັ່ງຊີ້. ອໍ ຊ່ວງນີ້ບໍ່ມີໃຜຈ້າງ ຍາກ. ອໍ ອ້າຍເອື້ອຍນ້ອງເດ້ ຈັກຄົນ? ເອື້ອຍຜູ້ໜຶ່ງ ນ້ອງຜູ້ໜຶ່ງ ເບິດສ່ຳນັ້ນ. ເອື້ອຍເອົາຜົວເນາະ? ແມ່ນ ເອົາຜົວແລ້ວ. ຢູ່ໃສ? ຢູ່ທົ່ງຫວາຍ. ທົ່ງຫວາຍ. ບັດນ້ອງເດ້? ນ້ອງໄປຮັບຈ້າງ ໄປທຳງານ. ທຳງານຢູ່ໃສ? ຢູ່ວຽງ. ຢູ່ວຽງເນາະ. ເພິ່ນໄດ້ສົ່ງເງິນມາຢູ່ບໍ່? ສົ່ງ ບໍ່ຫຼາຍ. ຫຼາຍເນາະ. ເທື່ອໜຶ່ງ 500,000. ເອົາ ເທື່ອໜຶ່ງ 500,000 ເປັນເດືອນບໍ່ລະສົ່ງ ຫຼືວ່າລາຍເດືອນເທື່ອໜຶ່ງ? ລາຍເດືອນເທື່ອໜຶ່ງ. ອໍ ຢູ່ຄົນດຽວ ນອນຄົນດຽວເນາະ. ກິນເຂົ້າແລງແລ້ວບໍ່ນ້ອງ? ກິນເຂົ້າແລງແລ້ວ. ກິນແລ້ວບໍ່? ໄດ້ຫຍັງກິນ? ແຈ່ວຫັ້ນ. ແຈ່ວ ກິນແຈ່ວ. ໂທ້ ຂໍອະນຸຍາດຖາມເນາະ ຂອບໃຈ ຂອບໃຈ ຂອບໃຈອ້າຍບ່າວຕຽງທອງ ອ້າຍຕຽງທອງ ແລ້ວກໍ FC ຂອງເພິ່ນ ແມ່ນ ຜູ້ຊ່ວຍເຫຼືອນ້ອງ. ມີຫຍັງຢາກຊ່ວຍ ມີຫຍັງຢາກຂອບໃຈເພິ່ນບໍ່? ຢາກຝາກບອກ FC ຫຼືວ່າ ອ້າຍຕຽງທອງ ອ້າຍຕຽງທອງ ຂອບໃຈຫຼາຍໆເດີ ທີ່ມາຊ່ອຍເຫຼືອນ້ອງດື່ມ. ໂດຍ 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 ເພິ່ນກໍມາໄກຢູ່ເດ້ ເພິ່ນກໍມາໄກ ແມ່ນ ແລ້ວກໍມາຊ່ອຍເຫຼືອແນວກິນແນວໃຊ້. ໂດຍ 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 ແລ້ວກໍໃຫ້ເງິນໃຊ້ນຳ. ຂອບໃຈຫຼາຍໆເດີ. ເວົ້າພາສາລາວບໍ່ຄ່ອຍເກັ່ງຈັ່ງຊີ້ນະ. ແມ່ນ ຄືຈັ່ງຊີ້ແຫຼະ ເວົ້າພາສາລາວບໍ່ຢາກແຈ້ງປານໃດ ບໍ່ຢາກເປັນປານໃດເນາະ. ຫຼາຍໆຄົນຮູ້ສຶກຢາກເວົ້າ ຢາກລະບາຍ ແຕ່ດ້ວຍຄວາມວ່າມັນມີຂໍ້ຈຳກັດກັບການພາສານັ້ນແຫຼະ ເລື່ອງພາສານັ້ນແຫຼະ. ແມ່ນໆ ມີຂໍ້ຈຳກັດ ແບບວ່າບໍ່ຢາກຄ່ອງປານໃດ ກໍບໍ່ເປັນຫຍັງ. ກາງຄືນນີ້ໃຊ້ງານໄດ້ບໍ່ໄຟນີ້? ບໍ່ ເຂົາບໍ່ໃຊ້ໃຫ້. ເປັນຫຍັງ? ເຮົາບໍ່ມີເງິນຊິເສຍຄ່າໄຟ. ອໍ ສະແດງວ່າກາງຄືນມາລະມືດເລີຍເນາະ. ແມ່ນ. ແຮ່ງນອນຄົນດຽວອີກ. ໂທ້ ຜູ້ຍິງ ແມ່ຍ່າແມ່ຍິງຢູ່ຜູ້ດຽວບໍ່ມີໄຟ. ປະມານນີ້ເດ້ພີ່ນ້ອງ. ກັບບໍ່ ບໍ່ຕູນ? ຕອນນີ້ກໍຊິລາ ຊິລານ້ອງເພິ່ນ ຊິຂໍລາກັບກ່ອນ. ແມ່ນ ຊິກັບ ອ້າຍຊິກັບກ່ອນ ຊິກັບແລ້ວເດີ. ແຕ່ວ່າອ້າຍຊິກັບ ແຕ່ວ່າໂອກາດໜ້າ ມີແຕ່ມື້ໜ້າ ຊິແວ່ມາຢາມ ແມ່ນ ມາຖາມໄຖ່ຊີວິດການເປັນຢູ່ເປັນແນວໃດ ກໍຊິມາຖາມ. ຈັ່ງໃດກໍຮັກແພງກັນເດີນ້ອງເດີ. ແມ່ນ ອ້າຍກໍນີ້ຄືບ່າວເຈັບເອງ ອັນນີ້ກໍບ່າວຕູນເອງຈັ່ງຊີ້ ຈື່ໜ້າຈຳຕາ. ແມ່ນ ນັ້ນນະ ສິ່ງສຳຄັນກໍຢາກໃຫ້ສູ້ໆຫັ້ນນະ. ແມ່ນ ສູ້ເດີ ສູ້ເດີນ້ອງເດີ. ຢ່າຄິດຢ່າທໍ້ຢ່າຖອຍ ຄືອ້າຍເວົ້າໃນ ຄລິບກ່ອນນັ້ນແຫຼະ ຢ່າທໍ້ຢ່າຖອຍ ມີຫຍັງກໍຢ່າຄິດວ່າຕົວເອງຢູ່ຄົນດຽວ ຄິດຊະວ່າ ຄືຈັ່ງຊີ້ແຫຼະ ກໍບໍ່ແມ່ນແຕ່ນ້ອງຢູ່ຄົນດຽວ ແມ່ນ ກໍມີຄົນທີ່ຫຼາຍໆຄົນເຂົາຢາກຮູ້ຈັກ ຈັກໜ້ອຍພວກອ້າຍກໍມາຢາມໃໝ່ນະ ບໍ່ແມ່ນວ່າຊິມາຊ່ອຍດອກ ເຮົາກໍມາເບິ່ງມາຖ່າຍນີ້ແຫຼະເນາະ. ແມ່ນໆ ມາຖ່າຍມາເບິ່ງ ຖ່າຍທອດຊີວິດຄວາມເປັນຢູ່ເປັນແນວໃດຫັ້ນນະເນາະ. ແມ່ນ ເອົ້າ ມີແຕ່ພວກອ້າຍຊິກັບກ່ອນເດີ. ໄປ ໂດຍ ບາຍບາຍນະ ບາຍບາຍກ້ອງນະ ໂດຍ ເອົາ ບາຍບາຍ ບາຍບາຍເນາະ. ມານີ້ເດີພີ່ນ້ອງ ເຮືອນຊານບ້ານຊ່ອງປະມານນີ້ເດີພີ່ນ້ອງ. ມາຈັກລູກເບິດພີ່ນ້ອງເອີຍ. ເມືອງທ່າແຕງ ບ້ານກຳກໍ ເຮືອນເລກທີ 195 ໜ່ວຍ 6 ພີ່ນ້ອງ. ປະມານນີ້ເລີຍພີ່ນ້ອງເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.